ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 27 ກັນຍາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ຜົນຢ້ຽມ. ເຈົ້າ ແລະ ລ່າມພາສາມື ຕິ່ງໜິງ ຈັນທະວົງໄຊ ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້. ເລີ່ມດ້ວຍຂ່າວຈາກທາງແຂວງຜົ້ງສາລີ. ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະໄດ້ລົງໄປມອບເຄື່ອງຊ່ວຍເຫຼືອໃຫ້ກັບຄອບຄົວທີ່ທຸກຍາກໃນຈຳນວນສາມບ້ານຂອງເມືອງຂວາ ແຂວງຜົ້ງສາລີ. ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ, ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ແລະ ທ່ານ ອຸເດດ ມະນີວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທຸກຍາກຢູ່ບ້ານສິນໄຊ, ບ້ານດົງຂາມ ແລະ ບ້ານແສນຄຳໃຕ້ ເມືອງຂວາ ແຂວງຜົ້ງສາລີ. ເຂົ້າຮ່ວມໃນການມອບເຄື່ອງໃນຄັ້ງນີ້ມີທ່ານ ບຸນໂຮມ ຈິນດາເພັດ ເລຂາຄະນະພັກຮາກຖານກຸ່ມບ້ານສິນໄຊ ພ້ອມດ້ວຍອົງການປົກຄອງທັງສາມບ້ານເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບຊ່ວຍເຫຼືອບັນເທົາທຸກໃນຄັ້ງນີ້ ປະກອບມີເຄື່ອງນຸ່ງຫົ່ມເດັກນ້ອຍ ແລະ ຜູ້ໃຫຍ່ ລວມມູນຄ່າ 4,900,000 ກີບ, ໂດຍໄດ້ຮັບການຊ່ວຍເຫຼືອຈາກທ່ານ ຫວຽດເຮືອງ ປະທານບໍລິສັດຢາຫຶງ ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ແລະ ມອບໂທລະໂຄ່ງໃຫ້ບ້ານດົງຂາມຈຳນວນໜຶ່ງຊຸດ ລວມມູນຄ່າ 6,000,000 ກີບ, ໂດຍໄດ້ຮັບການອຸປະຖຳຈາກທ່ານ ສົມຕຸ້ຍ ພົມມະວົງໄຊ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໂອກາດດັ່ງກ່າວ, ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ແລະ ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ໄດ້ກ່າວວ່າ ດ້ວຍຄວາມເປັນຫ່ວງເປັນໃຍຈາກພັກລັດຂັ້ນເທິງທີ່ມີຕໍ່ປະຊາຊົນ ຄອບຄົວທຸກຍາກ ຈຶ່ງນຳເອົາເຄື່ອງດັ່ງກ່າວມອບໃຫ້ ເຖິງວ່າຈະມີມູນຄ່າບໍ່ຫຼາຍກໍຕາມ ແລະ ໄດ້ແນະນຳໃຫ້ອົງການປົກຄອງບ້ານ, ພໍ່ແມ່ປະຊາຊົນນຳໃຊ້ເຄື່ອງດັ່ງກ່າວໃຫ້ເກີດຜົນປະໂຫຍດສູງສຸດ. ໃນໂອກາດໜ້າ, ຖ້າຫາກໄດ້ຮັບການຊ່ວຍເຫຼືອຈາກຂັ້ນເທິງ ຫຼື ພາກສ່ວນອື່ນ, ກໍຈະນຳມາມອບໃຫ້ບັນດາຄອບຄົວຕື່ມອີກ. ພ້ອມທັງເນັ້ນໜັກໃຫ້ອົງການປົກຄອງບ້ານດົງຂາມ ຈົ່ງພ້ອມກັນປົກປັກຮັກສາໂທລະໂຄ່ງດັ່ງກ່າວໃຫ້ນຳໃຊ້ໄດ້ຍາວນານ ແລະ ເກີດຜົນປະໂຫຍດສູງສຸດ. ເພື່ອເປັນກະບອກສຽງໃນການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເປັນຕົ້ນແມ່ນມະຕິຄຳສັ່ງແຈ້ງການ, ລວມທັງຂໍ້ມູນຂ່າວສານ, ສາລະນາຮູ້, ສາລະບັນເທີງ ແລະ ອື່ນໆ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງປະຊາຊົນ, ເພື່ອແນໃສ່ເຮັດໃຫ້ປະຊາຊົນພາຍໃນບ້ານໄດ້ຮັບຮູ້ຢ່າງທົ່ວເຖິງ, ວ່ອງໄວ ແລະ ທັນເຫດການ. ສະຖາບັນໂລໂກດພາກວິຊາພາສາຕ່າງປະເທດ ໄດ້ປະຖົມນິເທດເຜີຍແຜ່ລະບຽບການຮຽນ ພ້ອມທັງມອບທຶນການສຶກສາໃຫ້ນັກສຶກສາທີ່ມີຜົນງານການຮຽນດີເດັ່ນ ປະຈຳພາກຮຽນທີ 1 ສົກຮຽນ 2025-2026. ວັນທີ 24 ກັນຍາ 2025 ສະຖາບັນໂລໂກດ ຫຼັກສູດປະລິນຍາຕີສາຂາພາສາອັງກິດ, ພາສາເກົາຫຼີ ແລະ ວິທະຍາສາດຄອມພິວເຕີ ປີ 1 ປະຈຳສົກຮຽນ 1 ໄດ້ຈັດພິທີມອບທຶນການສຶກສາພິເສດໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ຈອງຈິນຊຸນ ຜູ້ປະກອບການ ທັງເປັນຜູ້ອຳນວຍການສະຖາບັນພາສາຕ່າງປະເທດໂລໂກດ, ມີຄະນະອຳນວຍການ ພ້ອມຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຖາບັນໂລໂກດໄດ້ຈັດພິທີເພື່ອຕ້ອນຮັບນັກສຶກສາໃໝ່, ເຜີຍແຜ່ກົດລະບຽບການຮຽນ, ພ້ອມມອບທຶນການສຶກສາໃຫ້ແກ່ນັກສຶກສາທີ່ຮຽນເກັ່ງ, ມີຄຸນສົມບັດດີ ຕັ້ງແຕ່ປີ 1 ຫາປີ 4 ປະກອບມີທຶນນັກສຶກສາໃໝ່ທີ່ຜ່ານການຄັດເລືອກໄດ້ຄະແນນສູງສຸດ, ທຶນຄະນະຫ້ອງທີ່ປະພຶດຕົນດີ. ການມອບທຶນຄັ້ງນີ້ແມ່ນໄດ້ຮັບຈາກສະຖາບັນທີ່ໄດ້ຮັບທຶນສະໜັບສະໜູນຈາກຫຼາຍພາກສ່ວນ, ລວມມູນຄ່າ 250 ລ້ານກວ່າກີບ, ປະກອບມີຈາກສະຖາບັນພາສາຕ່າງປະເທດໂລໂກດ ມູນຄ່າ 100 ກວ່າລ້ານກີບ, ກຸ່ມບໍລິສັດບົນຈຸກ ມູນຄ່າ 80 ລ້ານກີບ, ພາກວິຊາວິທະຍາສາດຄອມພິວເຕີ ມູນຄ່າ 36 ລ້ານກວ່າກີບ, ບໍລິສັດ ເມົາຄາແມວ ສະໂຄລາຊິບ ມູນຄ່າ 12 ລ້ານກີບ, ພາກວິຊາພາສາອັງກິດ 7,700,000 ກີບ ແລະ ທຶນ JY 3,800,000 ກີບ. ສຳລັບຜູ້ທີ່ຈະໄດ້ທຶນການສຶກສາພິເສດນີ້ ຕ້ອງເປັນນັກສຶກສາທີ່ມີຄຸນສົມບັດດີ, ຮຽນດີ, ຮຽນເກັ່ງ, ເຄົາລົບກົດລະບຽບຂອງໂຮງຮຽນຢ່າງດີ, ປະກອບມີນັກສຶກສາພາກວິຊາພາສາອັງກິດຫົກຄົນ, ພາກວິຊາພາສາເກົາຫຼີເຈັດຄົນ, ນັກສຶກສາທີ່ໄດ້ຮັບທຶນສຶກສາພິເສດຈາກຄູອາຈານພາກວິຊາພາສາເກົາຫຼີສີ່ຄົນ ແລະ ພາກວິຊາວິທະຍາສາດຄອມພິວເຕີ 25 ຄົນ. ສ່ວນຜູ້ໄດ້ຮັບທຶນການສຶກສາອັນດັບທີສອງຈາກພາກວິຊາພາສາອັງກິດໃນພາກຮຽນທີ່ຜ່ານມາມີສີ່ຄົນ, ນັກສຶກສາປີທີ 1 ທີ່ໄດ້ຄະແນນສູງສຸດໃນສົກຮຽນນີ້ມີສາມຄົນ ແລະ ຜູ້ຮັບທຶນການສຶກສາອັນດັບໜຶ່ງຈາກພາກວິຊາພາສາອັງກິດສີ່ຄົນ, ພາສາວິຊາເກົາຫຼີສາມຄົນ. ພ້ອມນັ້ນຍັງມີທຶນການສຶກສາໃຫ້ຄະນະຫ້ອງດີເດັ່ນມີ 15 ຄົນ. ສຳລັບການທີ່ຈະໄດ້ທຶນເນາະ ທຶນຫຼັກໆຂອງເຮົາມີຢູ່ສອງຫາສາມທຶນ ກໍຄື ໜຶ່ງແມ່ນທຶນຮຽນເກັ່ງ, ສອງແມ່ນທຶນຄະນະຫ້ອງ ແລ້ວກໍສາມແມ່ນທຶນພິເສດເນາະ. ອັນທຶນຮຽນເກັ່ງກໍເຮົາຕ້ອງມີຄະແນນສູງສຸດທີໜຶ່ງກັບທີສອງຂອງຫ້ອງ ແລ້ວຈະໄດ້ທຶນໂຕນີ້ໄປ. ແລ້ວກໍອັນດັບທີສອງກໍຄືທຶນຄະນະຫ້ອງ ຖ້າເຮົາເປັນຄະນະຫ້ອງຈະມີສອງຄົນເນາະ ກໍຖືວ່າຈະໄດ້ທຶນນີ້ໄປເລີຍ. ແລ້ວກໍສາມຄືທຶນທີ່ວ່າເຮົາມີຄຸນສົມບັດດີ ແລ້ວກະເຮົາຮູ້ສຶກວ່າເຮົາບໍ່ມີກຳລັງຊັບພໍທີ່ຈະຈ່າຍຄ່າເທອມໄດ້ ອັນນີ້ຈະເປັນທຶນພິເສດ ແລ້ວເພິ່ນກໍຊິເບິ່ງວ່າເຮົາເໝາະສົມທີ່ຈະໄດ້ແທ້ບໍ່ ຕົວທຶນທີສາມຕົວນີ້. ຄິດວ່າທຶນນີ້ກໍຄ່ອນຂ້າງທີ່ຈະຊ່ວຍນ້ອງໄດ້ຫຼາຍເນາະ ໃນເລື່ອງຂອງອັນຄ່າຮຽນ ຄືແບບພໍ່ແມ່ກໍຊິລົດພາລະລົງ ແລ້ວກະການເຮັດວຽກຂອງເຮົາກໍສາມາດເອົາເງິນຕົວນີ້ໄປໃຊ້ໃນສ່ວນອື່ນໄດ້ ນອກຈາກທີ່ຈະມາຈ່າຍຄ່າເທອມຢ່າງດຽວ. ພູມໃຈ ແລ້ວກະດີໃຈຫຼາຍເນາະ ທີ່ວ່າ ໂອເຄ ຄວາມພະຍາຍາມຂອງເຮົາຢ່າງໜ້ອຍກໍຍັງອອກໝາກອອກຜົນ ແລ້ວກໍມີຄວາມໝາຍ. ກ່ອນອື່ນກໍຂໍຂອບໃຈອາຈານ ແລ້ວກະທີມງານຂອງໂລໂກສທຸກຄົນເນາະ ພະນັກງານທຸກຄົນທີ່ວ່າເຫັນວ່າເຮົາແບບສາມາດເຮັດໄດ້ ແລ້ວກະຂອບໃຈຫຼາຍໆທີ່ວ່າໄດ້ມອບທຶນນີ້ໃຫ້ກັບນ້ອງ ແລ້ວກະນັກຮຽນທຸກຄົນ. ທຶນການສຶກສາອັນດັບທີໜຶ່ງ ແລະ ທີສອງ ໃນສົກສຶກສາ 2024-2025 ຂອງພາກວິຊາພາສາອັງກິດ ແລະ ພາກວິຊາພາສາເກົາຫຼີ ມີສາມຄົນຄື ທ້າວ ພອນປະເສີດ ໄຊຍະແສງ, ນາງ ສຸກພັນສາ ສຸທຳມະວົງ ແລະ ນາງ ພອນມະນີ ວົງພັກດີ. ສະຖາບັນພາສາຕ່າງປະເທດໂລໂກສ ເປັນສະຖາບັນໜຶ່ງທຽບເທົ່າຄະນະພາກວິຊາຂອງມະຫາວິທະຍາໄລ, ມີພາລະບົດບາດໃນການພັດທະນາຫຼັກສູດການຮຽນການສອນ, ກໍ່ສ້າງນັກວິຊາການດ້ານພາສາຕ່າງປະເທດ ແລະ ສາຂາວິຊາອື່ນທີ່ກ່ຽວຂ້ອງ, ສ້າງນັກຮຽນນັກສຶກສາໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ເພື່ອເປັນການກະກຽມໃຫ້ແກ່ຄວາມພ້ອມຂອງການຈັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆນີ້, ທາງອະນຸກຳມະການເນື້ອໃນກໍໄດ້ມີການກຽມຄວາມພ້ອມໃນດ້ານຂອງເນື້ອໃນ ແລະ ເອກະສານຕ່າງໆຂອງກອງປະຊຸມ. ສະບາຍດີ, ຂ້າພະເຈົ້າຊື່ ທ່ານ ເຂີງຄຳ ແກ້ວໜູຈັນ, ຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫົວໜ້າອະນຸກຳມະການເນື້ອໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄດ້ໃຫ້ສຳພາດກ່ຽວກັບການກະກຽມຄວາມພ້ອມດ້ານເນື້ອໃນໃຫ້ແກ່ກອງປະຊຸມດັ່ງກ່າວຕໍ່ສື່ມວນຊົນ, ຊຶ່ງທ່ານໄດ້ໃຫ້ຮູ້ວ່າ ມາຮອດປັດຈຸບັນ ຄະນະຕ່າງໆຂອງອະນຸກຳມະການໄດ້ກວດກາ ແລະ ຢັ້ງຢືນດ້ານເນື້ອໃນ ເຫັນວ່າຄົບຖ້ວນ ແລະ ສົມບູນພໍສົມຄວນແລ້ວ. ໃນໄລຍະຜ່ານມາ, ອະນຸກຳມະການເນື້ອໃນຂອງພວກເຮົາກໍໄດ້ສຸມໃສ່ກະກຽມບາງເນື້ອໃນເປັນຕົ້ນຕໍ, ໂດຍສະເພາະແມ່ນກໍໄດ້ປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 211 ນະ. ພາຍຫຼັງນັ້ນມາກໍໄດ້ມີການແຕ່ງຕັ້ງອະນຸກຳມະການຮັບຜິດຊອບແຕ່ລະດ້ານເນາະ. ສະເພາະອະນຸກຳມະການທາງດ້ານເນື້ອໃນນີ້ ພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບໃຫ້ແກ່ບັນດາສະມາຊິກຢູ່ພາຍໃນອະນຸກຳມະການນັ້ນເນາະ. ໂດຍສະເພາະແມ່ນພວກເຮົາໄດ້ສຸມໃສ່ສາມເອກະສານສຳຄັນຕົ້ນຕໍ. ອັນທີໜຶ່ງແມ່ນຮ່າງບົດລາຍງານການເມືອງໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກ ຫສນຍ ຄັ້ງທີ 5 ທີ່ວ່າຜ່ານມາຫັ້ນ. ເອກະສານທີສອງກໍແມ່ນຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານອົງຄະນະພັກ ຫສນຍ ສະໄໝທີ 5 ແລະ ເອກະສານທີສາມທີ່ວ່າພວກເຮົາໄດ້ສຸມໃສ່ກໍແມ່ນຮ່າງແຜນພັດທະນາວຽກງານວິຊາສະເພາະຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 2 ແຕ່ປີ 2026 ຫາ 2030. ນອກຈາກນັ້ນພວກເຮົາກໍໄດ້ກະກຽມບັນດາເອກະສານອື່ນໆ ທີ່ວ່າປິ່ນອ້ອມ ທີ່ວ່າຮັບໃຊ້ໃນແກ່ກອງປະຊຸມອັນໃຫຍ່ຂອງພວກເຮົານີ້ ຖືວ່າພວກເຮົາກໍໄດ້ມີການກະກຽມເລີ່ມແຕ່ປີ 2024 ພຸ້ນລະເປັນຕົ້ນມາ, ແຕ່ວ່າເນື່ອງຈາກມີວ່າການປັບປຸງກົງຈັກການຈັດຕັ້ງຈຳນວນໜຶ່ງ, ຫຼັງຈາກນັ້ນພວກເຮົາຈຶ່ງໄດ້ມາເລີ່ມສຸມໃສ່ອີກໃນຕົ້ນປີ 2025 ເປັນຕົ້ນມາເນາະ. ຊຶ່ງໃນໄລຍະການກະກຽມນັ້ນ ກໍແມ່ນວ່າພວກເຮົາໄດ້ມອບໃຫ້ບັນດາທີມງານລະ ທີ່ວ່າໃນການກະກຽມຫັ້ນ ສັງລວມເອົາບັນດາເອກະສານບົດລາຍງານຂອງແຕ່ລະໜ່ວຍພັກຮາກຖານ ທີ່ວ່າຂຶ້ນກັບອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຫັ້ນ. ສຳລັບດ້ານໂຄງຮ່າງ ແລະ ການປະກອບເນື້ອໃນບົດຕ່າງໆ ກໍແມ່ນໄດ້ປະຕິບັດເປັນເອກະພາບຕາມນິຕິກຳ ແລະ ຄຳແນະນຳຂອງຂັ້ນເທິງ, ໂດຍສະເພາະຄຳສັ່ງຂອງຄະນະເລຂາທິການສູນກາງພັກສະບັບເລກທີ 411 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກສະບັບເລກທີ 211. ພາຍຫຼັງອະນຸກຳມະການເນື້ອໃນສຳເລັດການຮ່າງເນື້ອໃນໃນເບື້ອງຕົ້ນແລ້ວ, ກໍໄດ້ນຳສາມຮ່າງເອກະສານດັ່ງກ່າວ ຈັດກອງປະຊຸມສຳມະນາວິທະຍາສາດຂຶ້ນໃນວັນທີ 1 ກັນຍາ 2025, ຊຶ່ງກອງປະຊຸມດັ່ງກ່າວ ນອກຈາກມີສະມາຊິກພັກ, ພະນັກງານພາຍໃນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຂັ້ນຮອງຫົວໜ້າພະແນກຂຶ້ນໄປເຂົ້າຮ່ວມແລ້ວ, ຍັງໄດ້ເຊີນຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ ເປັນຕົ້ນ ຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ແລະ ກະຊວງ, ອົງການຈຳນວນໜຶ່ງເຂົ້າຮ່ວມຕື່ມອີກ. ໃນກອງປະຊຸມດັ່ງກ່າວ ໄດ້ມີຜູ້ປະກອບຄຳຄິດຄຳເຫັນຢ່າງຫຼາກຫຼາຍ, ກົງໄປກົງມາ, ເຮັດໃຫ້ເນື້ອໃນບັນດາເອກະສານດັ່ງກ່າວ ມີຄວາມລະອຽດ, ຄົບຖ້ວນ, ສອດຄ່ອງ ແລະ ພາວະວິໄສຫຼາຍຂຶ້ນ. ຫຼັງຈາກນັ້ນກໍໄດ້ສັງລວມ ແລ້ວກໍເຮັດເປັນບົດລາຍງານແຕ່ລະເອກະສານທີ່ວ່າຕິດພັນຫັ້ນ ພາຍຫຼັງທີ່ວ່າໄດ້ມີການກະກຽມຄວາມພ້ອມເນາະ ໃນໄລຍະໜຶ່ງແລ້ວນັ້ນ ພວກເຮົາກໍໄດ້ນຳເອົາເນື້ອໃນເອກະສານດັ່ງກ່າວນີ້ມາຜ່ານຢູ່ໃນກອງປະຊຸມສຳມະນາວິທະຍາສາດ ຊຶ່ງໄດ້ຈັດຂຶ້ນໃນວັນທີ 1 ເດືອນ 9 ຂອງປີ 2025 ນີ້. ຫຼັງຈາກນັ້ນກໍໄດ້ມີການປັບປຸງເນາະ ພາຍຫຼັງທີ່ວ່າໄດ້ຮັບຟັງການປະກອບຄຳເຫັນຂອງບັນດາສະຫາຍທີ່ວ່າເຂົ້າຮ່ວມໃນກອງປະຊຸມ, ຊຶ່ງວ່າຢູ່ໃນກອງປະຊຸມນັ້ນ ພວກເຮົາກໍໄດ້ເຊີນບັນດາຂະແໜງການກ່ຽວຂ້ອງ ລວມທັງຈາກຈັດຕັ້ງສູນກາງພັກ, ອົງການກວດກາສູນກາງ ແລະ ພາກສ່ວນອື່ນໆ. ພາຍຫຼັງທີ່ວ່າໄດ້ສັງລວມເອົາບັນດາຄຳເຫັນແລ້ວ ພວກເຮົາກໍໄດ້ມີການປັບປຸງເນື້ອໃນ ແລະ ກໍໄດ້ນຳເອົາຜ່ານຢູ່ໃນກອງປະຊຸມທາບທາມໄດ້ສາມຮອບເນາະ ໃນເດືອນ 9 ຂອງເດືອນນີ້ນີ້ແຫຼະ. ຫຼັງຈາກນັ້ນພວກເຮົາກໍໄດ້ຂໍການຊີ້ນຳຈາກຂັ້ນເທິງ ພາຍຫຼັງທີ່ວ່າໄດ້ຮັບການປັບປຸງເນື້ອໃນຈາກຂັ້ນເທິງແລ້ວ ພວກເຮົາກໍໄດ້ສົມທົບກັບທາງຄະນະຊ່ວຍວຽກຊີ້ນຳທາງດ້ານເນື້ອໃນນີ້ຈາກສູນກາງ ທີ່ວ່າເພິ່ນໄດ້ລົງມາຕິດຕາມຄວາມຄືບໜ້າໃນການກະກຽມຂອງພວກເຮົານີ້ເນາະ. ຫຼັງຈາກນັ້ນພວກເຮົາກໍໄດ້ລາຍງານຫາທາງສູນກາງເພື່ອພິຈາລະນາຜ່ານເນື້ອໃນ. ສະຫຼຸບລວມແລ້ວມາຮອດເວລານີ້ ທາງດ້ານເນື້ອໃນຂອງເອກະສານທີ່ວ່າຈະເຂົ້າຜ່ານຢູ່ໃນກອງປະຊຸມອົງຄະນະຫ້ອງວ່າການສຳນັກງານນາຍົກລັດຖະມົນຕີຂອງພວກເຮົານີ້ກໍແມ່ນມີຄວາມພ້ອມເນາະ. ແຕ່ວ່າໃນຂະນະດຽວກັນ ພວກເຮົາກໍຈະໄດ້ສືບຕໍ່ປັບປຸງເນື້ອໃນຕື່ມອີກເນາະ ຈົນຮອດມື້ທີ່ວ່າດຳເນີນກອງປະຊຸມ ແລະ ເຮັດແນວໃດເພື່ອຮັບປະກັນເຮັດໃຫ້ເນື້ອໃນມີຄວາມຊັດເຈນ, ຖືກຕ້ອງ ແລະ ກໍຄົບຖ້ວນຕາມເນື້ອໃນທີ່ໄດ້ກະກຽມໄວ້ຫັ້ນ ແລະ ທາງອະນຸກຳມະການເນື້ອໃນຂອງພວກເຮົາຈະພ້ອມກັນສືບຕໍ່ເຮັດໜ້າທີ່ ແລະ ກໍມີຄວາມຮັບຜິດຊອບຂອງຕົນເອງ ແລະ ໃຫ້ດີທີ່ສຸດ ເຮັດໃຫ້ກອງປະຊຸມໃຫຍ່ໃນຄັ້ງນີ້ ໂດຍສະເພາະທາງດ້ານເນື້ອໃນ ໃຫ້ມີຄວາມລະອຽດ ແລະ ກໍປະກອບສ່ວນເຮັດໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ອສນຍ ຄັ້ງທີ 6 ຂອງພວກເຮົານີ້ ໄດ້ຮັບຜົນສຳເລັດຢ່າງສະຫງ່າງາມ ແລະ ກໍສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ໄດ້ກຳນົດໄວ້. ທ່ານ ເຂີງຄຳ ແກ້ວໜູຈັນ ຍັງໄດ້ກ່າວຕື່ມອີກວ່າ ອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄລຍະປີ 2026 ຫາ 2030 ໄດ້ຜ່ານສະພາບການຂອງພາກພື້ນ, ສາກົນ ແລະ ພາຍໃນປະເທດ ທີ່ມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຼາຍປະການ, ເຊິ່ງຈາກການກຳນົດຄາດໝາຍຕ່າງໆ ມາສົມທຽບໃສ່ກັບບົດຮຽນ, ປະສົບການ, ຄວາມຮູ້, ຄວາມສາມາດ ກໍຄືກຳລັງແຮງສັງລວມພາຍໃນ ບວກກັບຄວາມສາມັກຄີເປັນປຶກແຜ່ນແໜ້ນໜາ ທົ່ວອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ການອຸ້ມຊູຊ່ວຍເຫຼືອຈາກພາກສ່ວນທີ່ກ່ຽວຂ້ອງ, ເຊື່ອໝັ້ນວ່າຄະນະພັກພ້ອມດ້ວຍສະມາຊິກພັກ ແລະ ພະນັກງານທຸກຄົນ ຈະພ້ອມກັນອອກແຮງສູ້ຊົນ ສາມາດຈັດຕັ້ງປະຕິບັດບັນດາເນື້ອໃນ ກໍຄືມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້ເປັນຢ່າງດີ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ສືບຕໍ່ຂະຫຍາຍຕົວບໍ່ຢຸດຢັ້ງ. ໃນວັນທີ 26 ກັນຍາ 2025 ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ມີກອງປະຊຸມພົບປະຕ້ອນຮັບທູຕານຸທູດ ອົງການຈັດຕັ້ງສາກົນປະຈຳລາວ ໂດຍມີ ພົນຈັດຕະວາ ແອນ ອຸ່ນອານົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຮອງເຈົ້າແຂວງບໍ່ແກ້ວ, ຮອງຫົວໜ້າຄະນະຊີ້ນຳອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດສາມຫຼ່ຽມຄຳ ຕັ້ງຢູ່ພາຍໃນຂອບເຂດເນື້ອທີ່ການປົກຄອງຂອງເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ຢູ່ຈຸດເຂດແດນລະຫວ່າງລາວ, ໄທ ແລະ ມຽນມາ. ໄດ້ສ້າງຕັ້ງຂຶ້ນຕາມສັນຍາລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດຜູ້ລົງທຶນຈາກຕ່າງປະເທດ, ໃນເບື້ອງຕົ້ນເອີ້ນວ່າ ເຂດພັດທະນາເຂດເສດຖະກິດ ແລະ ທ່ອງທ່ຽວຄົບວົງຈອນອາຊຽນສາມຫຼ່ຽມຄຳ. ໄດ້ກຳນົດເນື້ອທີ່ພັດທະນາຈຳນວນ 827 ເຮັກຕາ, ມີໄລຍະສຳປະທານ 50 ປີ. ອີງຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນສະບັບປີ 2009, ອີງຕາມການສະເໜີຂອງຜູ້ພັດທະນາ ແລະ ຄົ້ນຄວ້າຕົກລົງຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຂດດັ່ງກ່າວຈຶ່ງໄດ້ຮັບຍົກລະດັບຂຶ້ນມາເປັນເຂດເສດຖະກິດພິເສດ, ຊຶ່ງນາຍົກລັດຖະມົນຕີໄດ້ອອກດຳລັດວ່າດ້ວຍການຈັດຕັ້ງ, ການເຄື່ອນໄຫວ ແລະ ການຄຸ້ມຄອງເຂດເສດຖະກິດພິເສດສາມຫຼ່ຽມຄຳ, ໄດ້ຂະຫຍາຍໄລຍະສຳປະທານ 50 ປີ ເປັນ 99 ປີ, ໄດ້ກຳນົດ ແລະ ສົ່ງເສີມການພັດທະນາ, ການລົງທຶນ ແລະ ການດຳເນີນກິດຈະການ ລວມມີ 13 ກິດຈະການຫຼັກຄື ກິດຈະການການຄ້າຂາຍພາຍໃນ, ຕ່າງປະເທດ ແລະ ເຂດການຄ້າປອດພາສີ, ກິດຈະການອຸດສາຫະກຳ, ຫັດຖະກຳ, ການປຸງແຕ່ງເພື່ອສົ່ງອອກ, ກິດຈະການທ່ອງທ່ຽວ, ໂຮງແຮມ, ຣີສອດ, ສະໜາມກອບ, ສະຖານີໂທລະພາບ, ອຸດສາຫະກຳຮູບເງົາ, ການປະຕິສັງຂອນວັດວາອາຮາມ, ສວນວັດທະນະທຳ, ກິດຈະການງານເທດສະການ, ບຸນປະເພນີຂອງຊາດ, ຂອງເຜົ່າ ແລະ ທ້ອງຖິ່ນ, ກິດຈະການເຕັກໂນໂລຊີ, ຂໍ້ມູນຂ່າວສານອີເລັກໂຕນິກ, ກິດຈະການຂົນສົ່ງສິນຄ້າລະຫວ່າງຊາດ, ການຂົນສົ່ງທາງບົກ, ທາງນ້ຳ ແລະ ທາງອາກາດ, ກິດຈະການການເງິນ ແລະ ປະກັນໄພ, ການພັດທະນາດ້ານພື້ນຖານໂຄງລ່າງ, ເສັ້ນທາງ, ທ່າເຮືອ, ສະໜາມບິນ, ທາງນ້ຳ, ທາງອາກາດ, ລະບົບນ້ຳປະປາ, ໄຟຟ້າ, ໄປສະນີ, ໂທລະຄົມມະນາຄົມ, ກິດຈະການດ້ານກະສິກຳ, ການປູກຝັງ, ລ້ຽງສັດ, ປູກຕົ້ນໄມ້ອຸດສາຫະກຳ, ການຜະລິດ ແລະ ການປຸງແຕ່ງຜະລິດຕະພັນອາຫານປອດສານພິດ, ກິດຈະການສາມັນສຶກສາ, ອາຊີວະສຶກສາ, ມະຫາວິທະຍາໄລ, ການຄົ້ນຄວ້າເຕັກໂນໂລຊີ, ກິດຈະການປິ່ນປົວ ແລະ ຮັກສາສຸຂະພາບ, ກິດຈະການທາງດ້ານການບັນເທີງ ແລະ ຄາສິໂນ, ກິດຈະການອື່ນໆທີ່ລັດຖະບານສົ່ງເສີມຕາມລະບຽບ ແລະ ກົດໝາຍ. ທ້າວ ກາວ ຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ລາຍງານກ່ຽວກັບການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳທີ່ຜ່ານມາວ່າ, ຕະຫຼອດໄລຍະ 18 ປີແຫ່ງການພັດທະນາ, ເຖິງວ່າຈະມີສິ່ງທ້າທາຍ ແລະ ລຳບາກກໍຕາມ, ແຕ່ກຸ່ມບໍລິສັດດອກງິ້ວຄຳ ຍັງຄົງຍຶດໝັ້ນຄວາມປາດຖະໜາ ແລະ ພາລະກິດຜ່ານຜ່າຄວາມຫຍຸ້ງຍາກ ແລະ ກ້າວໄປຂ້າງໜ້າ. ໃນຕໍ່ໜ້າ, ພວກເຮົາຈະສືບຕໍ່ປະຕິບັດຕາມກົດລະບຽບ ແລະ ນະໂຍບາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເຂັ້ມງວດ, ພະຍາຍາມຢ່າງບໍ່ຢຸດຢັ້ງໃນການຫັນປ່ຽນ ແລະ ພັດທະນາອຸດສາຫະກຳ, ການເບິ່ງແຍງສຸຂະພາບ, ການທ່ອງທ່ຽວ, ກະສິກຳ ແລະ ວັດທະນະທຳ, ອຸດສາຫະກຳເບົາ. ພວກເຮົາຈະຍຶດໝັ້ນຫຼັກປັດຊະຍາຂອງນະວັດຕະກຳ ແລະ ການຫັນປ່ຽນເພື່ອເສີມສ້າງປະສິດທິຜົນ ແລະ ການຮ່ວມມືເພື່ອການພັດທະນາທີ່ທຸກຝ່າຍໄດ້ຮັບຜົນປະໂຫຍດ, ເພື່ອສົ່ງເສີມການພັດທະນາແບບຍືນຍົງຂອງເສດຖະກິດພິເສດ ແລະ ມີສ່ວນຮ່ວມໃນການສົ່ງເສີມສັນຕິພາບ ແລະ ການພັດທະນາຮ່ວມກັນຕໍ່ໄປ. ປັດຈຸບັນໄດ້ມີຜູ້ເຂົ້າມາດຳລົງຊີວິດທັງພາຍໃນ ແລະ ຕ່າງປະເທດ ທີ່ເປັນຜູ້ລົງທຶນ, ປະກອບການທຸລະກິດຂະໜາດນ້ອຍ ແລະ ກາງ, ຜູ້ອອກແຮງງານຢູ່ພາຍໃນເຂດ ລວມທັງໝົດປະມານ 65,000 ຄົນ, ມີ 30 ກວ່າສັນຊາດ, ໃນນັ້ນສັນຊາດລາວກວມເອົາ 35 ສ່ວນຮ້ອຍ, ມຽນມາປະມານ 40 ສ່ວນຮ້ອຍ, ຈີນປະມານ 15 ສ່ວນຮ້ອຍ ແລະ ສັນຊາດອື່ນໆປະມານ 10 ສ່ວນຮ້ອຍ. ແລະ ປັດຈຸບັນມີນັກທ່ອງທ່ຽວເຂົ້າມາທ່ຽວຊົມພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ສະເລ່ຍປີໜຶ່ງ 500,000 ຫາ 600,000 ເທື່ອຄົນ. ນັບແຕ່ປີ 2009 ເຖິງປັດຈຸບັນ, ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຈັດເກັບລາຍຮັບມອບເຂົ້າງົບປະມານແຫ່ງລັດໄດ້ທັງໝົດ 828 ຕື້ກີບ, ບໍ່ລວມດ່ານສາກົນສາມຫຼ່ຽມຄຳ ແລະ ພັນທະອາກອນອື່ນໆ ທີ່ປະຕິບັດຢູ່ສູນກາງ ແລະ ແຂວງບໍ່ແກ້ວ. ສະເພາະ 9 ເດືອນຂອງປີ 2025 ນີ້ ປະຕິບັດໄດ້ແລ້ວ 98 ຕື້ກີບ. ທ່ານຜູ້ຊົມ, ການສ້າງເສດຖະກິດຄອບຄົວດ້ວຍການເປີດຮ້ານເຝີໃນຊື່ຮ້ານເຝີຕູບຫຼັກ 5 ຈາກໃນເມື່ອກ່ອນແມ່ນຂາຍໄດ້ພຽງແຕ່ 30 ຫາ 40 ຖ້ວຍ, ປັດຈຸບັນມີລູກຄ້າທີ່ນິຍົມເຂົ້າມາບໍລິໂພກ, ຜົນຕອບຮັບຄືຍອດຂາຍດຽວນີ້ປັດຈຸບັນແມ່ນ 100 ຫາ 150 ຖ້ວຍ. ຮ້ານເຝີຕູບຫຼັກ 5 ຫຼື ຫຼາຍຄົນນິຍົມເອີ້ນເຝີຕູບຫຼັກ 5 ຕັ້ງຢູ່ບ້ານຈອມມະນີໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນອີກຮ້ານໜຶ່ງທີ່ຄອງໃຈລູກຄ້າໄດ້ດີມາຕະຫຼອດໄລຍະ 3 ປີ. ທ່ານ ວິລະວົງ ໂພທິສານ ເຈົ້າຂອງຮ້ານເຝີຕູບຫຼັກ 5 ໄດ້ໃຫ້ສຳພາດກັບທີມຂ່າວໂທລະພາບແຫ່ງຊາດລາວວ່າ ດ້ວຍນ້ຳຕົ້ມກະດູກທີ່ມີລົດຊາດຫອມຫວານ, ໃຊ້ເວລາຕົ້ມຫຼາຍກວ່າ 10 ຊົ່ວໂມງ, ໃຊ້ວັດຖຸດິບທີ່ມີຄຸນນະພາບ ເປັນຕົ້ນແມ່ນນຳໃຊ້ດູກງົວ, ຈຶ່ງເຮັດໃຫ້ເປັນເອກະລັກສະເພາະຂອງຮ້ານ. ມື້ໜຶ່ງຈະຕົ້ມສອງໝໍ້, ແມ່ນຂາຍໄດ້ປະມານ 100 ຫາ 150 ຖ້ວຍ. ພິເສດ, ທາງຮ້ານຍັງໃຫ້ບໍລິການບຸບເຟຜັກ ແລະ ບໍລິການຕຳບັກຫຸ່ງໂດຍບໍ່ເສຍຄ່າ. ທາງຮ້ານມີເຝີຊີ້ນຂາລາຍ ແລະ ເຝີຊີ້ນງົວສົດ, ເຝີຊີ້ນເປື່ອຍ, ເຂົ້າປຽກໄກ່ ໃຫ້ລູກຄ້າໄດ້ເລືອກຊິມ. ທາງຮ້ານພ້ອມໃຫ້ບໍລິການຈັດສົ່ງສະເພາະເຂດໃກ້ຄຽງ. ຈຸດພິເສດແມ່ນກະດູກງົວເນາະ, ເຮົາເຮັດເປັນມື້ແບບຫຼາຍໂລເນາະ, ຫຼາຍເປັນ 10 ໂລ 20 ໂລພຸ້ນແຫຼະເນາະ, ຕໍ່ນ້ຳໝໍ້ໜຶ່ງຫັ້ນນະ. ເຮົາໃຊ້ເວລາໃນການຕົ້ມນ້ຳຊຸບເປັນຈັ່ງໃດ? ເຮົາຕົ້ມແມ່ນ 4 ໂມງແລງຂອງມື້ນີ້ເນາະ, 4 ໂມງແລງຂອງມື້ນີ້ ແລ້ວກະເຊົ້າ ຮອດເຊົ້າມື້ອື່ນເຊົ້າເລີຍເນາະ, ແລ້ວກະເປີດແຕ່ເຊົ້າເລີຍ. ເຈົ້າ. ເວລາເປີດໃຫ້ບໍລິການຈາກຈັກໂມງຫາຈັກໂມງ? ເລີ່ມແຕ່ 6 ໂມງ 7 ໂມງເລີຍເນາະ, 6 ໂມງເຊົ້າເລີຍເນາະ, ເພາະວ່າໝໍ້ເຝີເຮົາເດືອດແລ້ວ ເຮົາກະມີແຂກເລີຍເນາະ. ເຈົ້າ. ກຸ່ມລູກຄ້າຂອງເຮົາສະເພາະ ກະຢາກໃຫ້ມາລອງເບິ່ງເນາະ ວ່າເຝີເຮົານີ້ແມ່ນເຝີເຮັດຈາກງົວແທ້ໆເນາະ, ແລ້ວກະຊອຍໃໝ່ທຸກມື້ເລີຍເນາະ, ແລ້ວກະນ້ຳນີ້ກະແມ່ນເຮັດໃໝ່ທຸກມື້, ແລ້ວກະມີຜັກນີ້ແມ່ນສົດທຸກມື້ເລີຍເນາະ, ເຖິງຊິຖືກຊິແພງເຮົາກະມີຕະຫຼອດເລີຍເນາະ, ທັງຕຳບັກຫຸ່ງ ທັງອັນນັ້ນ. ກະຢາກໃຫ້ລູກຄ້າມາລອງຊີມເບິ່ງເນາະ. ສະຖານທີ່ແມ່ນຢູ່ເສັ້ນກຸມພາລາເນາະ, ເສັ້ນກຸມພາລານີ້ກະຊິມີຮ້ານອາຫານຫຼາຍໆດອກ, ແຕ່ວ່າດິນວ່າງນີ້ທາງເຂົ້າກຸມພາລາ. ຈາກການສອບຖາມລູກຄ້າຫຼາຍຄົນພາຍໃນຮ້ານກໍຕອບເປັນສຽງດຽວກັນວ່າ ຕິດໃຈໃນລົດຊາດຂອງນ້ຳຊຸບທີ່ຕົ້ມຈາກກະດູກທີ່ເຂັ້ມຂຸ້ນ, ປະລິມານກໍໄດ້ຫຼາຍສົມກັບລາຄາ, ສະຖານທີ່ສະອາດກວ້າງຂວາງ, ບ່ອນຈອດລົດສະດວກສະບາຍ, ການບໍລິການດີ, ວັດຖຸດິບທີ່ນຳມາປຸງແຕ່ງກໍມີຄຸນນະພາບ, ເຮັດໃຫ້ລູກຄ້າຫຼາຍຄົນກາຍເປັນລູກຄ້າຂາປະຈຳຂອງຮ້ານ. ໂຕນີ້ກໍໝູ່ແນະນຳມາເນາະ ວ່າຢູ່ທີ່ນີ້ຫັ້ນ ອາຫານມັນແຊບວ່າຊັ້ນເດ, ເຝີກໍແຊບ ແລ້ວສິ່ງສຳຄັນເພິ່ນມີອັນນ່າ ຕຳບັກຫຸ່ງເນາະ, ຕຳບັກຫຸ່ງໃຫ້ເຮົາແບບຟຣີ ແລ້ວກໍລາຄາກໍບໍ່ໄດ້ແພງເດ້ເນາະ, ລາຄາກໍພໍດີຫັ້ນແຫຼະເຈົ້າ, ເໝາະສົມກັບອາຫານການກິນ, ອາຫານຍັງຫຼາຍກວ່າຊ້ຳ, ອາຫານຍັງຫຼາຍກວ່າລາຄາອີກຕື່ມເນາະ, ອາຫານເພິ່ນກະ ລົດຊາດເປັນຈັ່ງໃດ? ເຝີກະແຊບເນາະ, ເຈົ້າ ກະເປັນຄັ້ງທຳອິດທີ່ວ່າມາກິນ ກະແຊບດີ. ຮູ້ສຶກປະທັບໃຈອັນໃດໃນຢູ່ຮ້ານເພິ່ນ? ກະຮູ້ສຶກວ່າເປັນທຳມະຊາດດີເນາະ, ເຢັນເນາະ, ມີຕູບໃຫ້ນັ່ງ, ກະມີສະຖານທີ່ເພິ່ນກະເຢັນດີ. ສຳລັບລາຄາ ແລ້ວກະບໍລິການ ລາຄາເພິ່ນກະພໍ ເໝາະສົມ ເໝາະສົມເນາະ, ຖ້ວຍນ້ອຍເພິ່ນກະ 40 ພັນ, ຖ້ວຍໃຫຍ່ກະ 50 ພັນ, ໄດ້ຕອນຫຼາຍໆ. ກະຕົງບ່ອນທີ່ວ່າ ໜຶ່ງກະອາຫານຄ່ອນຂ້າງແຊບ ແລ້ວກະເຂົາເຈົ້າຈະມີແບບບໍລິການແບບຕຳຟຣີ ຫຼືບໍ່ກະດູກອີ່ຫຍັງຕ່າງໆເລີຍ ປະມານນີ້. ແປວ່າດູກອີ່ຫຍັງນີ້ກະຟຣີ? ໂດຍ ແມ່ນ. ຕຳກະຟຣີ. ໂອ້ ໂດຍ ແລ້ວຜັກອີ່ຫຍັງເດ? ອັນນີ້ກະຟຣີຄືກັນ. ໂອ້ ແບບບຸບເຟເລີຍແມ່ນບໍ່? ໂດຍ ແມ່ນ. ຜັກອີ່ຫຍັງກະຟຣີ ສາມາດໄປເອົາໄດ້ຕະຫຼອດ ຄືຕຳກະຄືກັນເລີຍ. ແລ້ວເປັນມານີ້ຈັກເທື່ອລະ ມາກິນລະ? ກະທຸກທິດເລີຍ. ທຸກໆທິດ. ໂດຍ ແມ່ນ. ໂອ້ ບາງທິດກະຄັນດຸແດ່ກະມາສາມສີ່ເທື່ອ. ໂອ້ ໂດຍ ທິດໜຶ່ງສາມສີ່ເທື່ອ. ໂດຍ. ໃນເລື່ອງລາຄາເດ ໃນເລື່ອງລາຄາກັບທຽບໃສ່ກັບຮ້ານອື່ນ? ກະຖືວ່າເໝາະສົມກັບປະລິມານ ກະຖືວ່າຢູ່ໃນລະດັບກາງໆ. ຄັນທຽບກັບປະລິມານທີ່ໄດ້ກັບອາຫານທີ່ໄດ້ ກະຖືວ່າຄຸ້ມເລີຍ. ນອກຈາກເຝີແລ້ວ, ທາງຮ້ານຍັງມີເມນູແນະນຳເຊັ່ນ ຍຳໂຕ່ງ, ຕົ້ມຊີ້ນເປື່ອຍ, ລວກຂາລາຍ ເປັນເຍື່ອງອາຫານທີ່ລູກຄ້າມາຕ້ອງສັ່ງທຸກໂຕະ. ລາຄາເຝີຂອງຮ້ານແມ່ນເລີ່ມຕົ້ນຢູ່ທີ່ 40,000 ກີບ, ເຂົ້າປຽກ 35,000 ກີບ. ທາງຮ້ານເປີດໃຫ້ບໍລິການເລີ່ມແຕ່ເວລາ 7 ໂມງ 00 ຫາ 15 ໂມງ 00. ບາງວັນອາດຈະໝົດໄວກ່ອນກຳນົດເວລາທີ່ປິດຮ້ານ, ເຊິ່ງຮ້ານເປີດທຸກໆວັນຈັນຫາວັນເສົາ. ທ່ານໃດທີ່ເດີນທາງກາຍໄປກາຍມາເຂດນີ້ກໍສາມາດແວະຊິມໄດ້. ກໍຖືວ່າເປັນການສ້າງສາເສດຖະກິດຄອບຄົວໄດ້ດີພໍສົມຄວນ. ເພາະວ່າເບິ່ງຈາກຍອດຂາຍແລ້ວ ເບື້ອງຕົ້ນໄດ້ພຽງແຕ່ 30 ຫາ 40 ຖ້ວຍຕໍ່ມື້, ແຕ່ວ່າມາຮອດປັດຈຸບັນນີ້ແມ່ນຍອດຂາຍເຖິງ 100 ເຖິງ 150 ຖ້ວຍຕໍ່ມື້. ມາຕໍ່ກັນທີ່ຂ່າວທາງອົງຄະນະພັກສູນກາງແນວລາວສ້າງຊາດ ໄດ້ມີການກະກຽມທາງດ້ານເນື້ອໃນ ແລະ ບຸກຄະລາກອນ ເພື່ອທີ່ຈະດຳເນີນກອງປະຊຸມໃຫຍ່ສະມາຊິກພັກຂອງທາງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6. ໃນເຊົ້າຂອງມື້ວັນທີ 26 ກັນຍາ 2025 ນີ້, ອົງຄະນະພັກສູນກາງແນວລາວສ້າງຊາດ ໄດ້ດຳເນີນການກະກຽມເນື້ອໃນ ແລະ ທາບທາມບຸກຄະລາກອນ ເພື່ອທີ່ຈະດຳເນີນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ພາຍໃຕ້ການເປັນປະທານຂອງສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ. ທີ່ປະຊຸມແມ່ນໄດ້ມີການຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ເຊິ່ງເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດ ສະໄໝທີ 5 ນັບແຕ່ 2021 ເຖິງ 2025 ແລະ ການກຳນົດທິດທາງ, ໜ້າທີ່ ແລະ ຄາດໝາຍສູ້ຊົນແຕ່ປີ 2026 ເຖິງ 2030 ໂດຍເລີ່ມຈາກການເຜີຍແຜ່ເຊື່ອມຊຶມໃຫ້ຄະນະພັກ, ໜ່ວຍພັກ, ສະມາຊິກພັກໃນທົ່ວອົງຄະນະພັກ ແລະ ມີການແບ່ງຄວາມຮັບຜິດຊອບໃຫ້ຄະນະພັກກຳນົດແຜນດຳເນີນງານ ແລະ ລະບອບແບບແຜນວິທີເຮັດວຽກ, ສຸມໃສ່ໃນການຊີ້ນຳນຳພາການຈັດຕັ້ງປະຕິບັດບັນດາຄາດໝາຍຂອງມະຕິທີ່ວາງໄວ້, ໂດຍສຸມໃສ່ການນຳພາຊີ້ນຳການຈັດຕັ້ງປະຕິບັດ ສີ່ການຫັນປ່ຽນ, ຫ້າແຜນງານ ແລະ 41 ໂຄງການ ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ ແລະ ການຈັດຕັ້ງປະຕິບັດວຽກງານສາມສ້າງ. ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ຈະໄດ້ກຳນົດຫົວຂໍ້ຄຳຂວັນກໍຄື ຍົກສູງຄວາມສາມາດຂອງຄະນະພັກ, ຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຂອງພັກ ເຂົ້າສູ່ການສົ່ງເສີມການເສີມສ້າງມະຫາສາມັກຄີຂອງທົ່ວປວງຊົນລວງເລິກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະກອບສ່ວນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 12 ໃຫ້ປາກົດຜົນເປັນຈິງ. ກອງປະຊຸມຄັ້ງນີ້ກໍໄດ້ມີການດຳເນີນການທາບທາມບຸກຄະລາກອນພາຍໃນສູນກາງແນວລາວສ້າງຊາດ ຜ່ານມາດຕະຖານເງື່ອນໄຂຂອງບຸກຄະລາກອນທີ່ຈະປະກອບເຂົ້າເປັນຜູ້ແທນສົມບູນ ແລະ ສຳຮອງ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຜ່ານມາດຕະຖານເງື່ອນໄຂບຸກຄະລາກອນ ຜູ້ທີ່ຈະຮັບຮອງເອົາເປັນຮອງປະທານສູນກາງແນວລາວສ້າງຊາດ ແລະ ອື່ນໆ ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6 ໃຫ້ສຳເລັດຕາມຄາດໝາຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວ ແລະ ຢ່າງຕໍ່ໄປຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກບິວມາ ສິງກະໂປ. ຂ້ອຍເຊື່ອໃນຄວາມຕັ້ງໃຈຂອງລູກ. Hi-Q3 Plus Super Gold Plus C ໜຶ່ງດຽວທີ່ມີຊິນໄບໂອຕິກເອກະສິດສະເພາະ ແລະ ມີວິຕາມິນ B12 ເພາະຄວາມຕັ້ງໃຈຈະພາລູກໄປໄດ້ໄກກວ່າເກົ່າ. Hi-Q3 Plus Super Gold Plus C. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ. ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. Hi-Q UST ລວມຫ້າສານອາຫານ ແລະ ປະສົມໃຍອາຫານ Goss LC Force ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. Hi-Q UST ແມ່ວ່າແມ່ນ, ລູກວ່າມັກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກບິວມາ ສິງກະໂປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໂດຍຜູ້ແທນກອງປະຊຸມແມ່ນໄດ້ເປັນເອກະພາບຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ພ້ອມທັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ໂດຍໄດ້ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະພັກອີກສະໄໝໜຶ່ງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ອັດລົງດ້ວຍຜົນສຳເລັດໃນວັນທີ 26 ກັນຍາ 2025 ເຊິ່ງມີຜູ້ແທນສົມບູນເຂົ້າຮ່ວມທັງໝົດ 373 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນ ຈຳນວນ 26,641 ສະຫາຍ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍແຂກຖືກເຊີນຈາກຂັ້ນສູນກາງ, ນັກປະຕິວັດອາວຸໂສ, ບຳນານ, ຜູ້ຊົງຄຸນວຸດທິ, ນັກທຸລະກິດ, ນັກຮຽນຮູ້, ປັນຍາຊົນ, ພ້ອມດ້ວຍສື່ມວນຊົນຈາກຂັ້ນສູນກາງ ແລະ ຂັ້ນນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກາຍເປັນນະຄອນຫຼວງທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ເຊິ່ງບັນດາສະຫາຍຜູ້ແທນກອງປະຊຸມໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາຂອງຕົນ, ຄົ້ນຄວ້າ, ປະກອບຄຳຄິດຄຳເຫັນຕໍ່ເນື້ອໃນບົດລາຍງານຢ່າງກົງໄປກົງມາ, ດ້ວຍບັນຍາກາດທີ່ຟົດຟື້ນ ແລະ ມີຜົນສຳເລັດຕາມຈຸດປະສົງທີ່ວາງໄວ້. ໃນນັ້ນ, ໄດ້ລົງປະຊາມະຕິຢ່າງເປັນເອກະສັນ, ຮັບຮອງເອົາບັນດາເນື້ອໃນທີ່ສຳຄັນເຊັ່ນ ຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມຂອງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7 ພ້ອມທັງໄດ້ຕີລາຄາສູງຕໍ່ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນ ໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນໄລຍະ 5 ປີທີ່ຜ່ານມາ ແລະ ເປັນເອກະສັນຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 46 ສະຫາຍ, ເລືອກເອົາ 41 ສະຫາຍ, ຍິງແປດສະຫາຍ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ເລືອກຕັ້ງເອົາຄະນະປະຈຳພັກນະຄອນຫຼວງວຽງຈັນ 13 ສະຫາຍ, ຍິງສອງສະຫາຍ, ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ສິລິລາດ ທົງສິນທອງເພັງ ເປັນຮອງເລຂາຄະນະບໍລິຫານງານພັກ ແລະ ເລືອກເອົາສະຫາຍ ບຸນເພັງ ສີນະວົງພອນ ເປັນປະທານກວດກາພັກນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ເປັນກຽດຢ່າງສູງຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະບໍລິຫານງານພັກຊຸດທີ 7 ທີ່ຜ່ານມາ ທີ່ໄດ້ນຳພາຊີ້ນຳພະນັກງານ, ສະມາຊິກພັກ, ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ເປັນເຈົ້າການໃນການປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດໃນຫຼາຍດ້ານ. ພ້ອມກັນນັ້ນ, ສະຫາຍກໍໄດ້ຊີ້ນຳຕໍ່ຄະນະບໍລິຫານງານພັກຊຸດໃໝ່ ໃຫ້ສືບຕໍ່ປັບປຸງ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ນຳເອົາທິດທາງແຜນການທີ່ເປັນເອກະພາບກັນພາຍໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 9 ໃນຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ໃນໂອກາດນີ້, ຂ້າພະເຈົ້າກໍຂໍມີບາງຄວາມເຫັນຕໍ່ຄະນະບໍລິຫານງານຂອງອົງຄະນະພັກນະຄອນຫຼວງວຽງຈັນຊຸດໃໝ່ ແລກປ່ຽນກັບບັນດາສະຫາຍດັ່ງນີ້. ພາຍຫຼັງກອງປະຊຸມໃຫຍ່ສິ້ນສຸດລົງ, ໃຫ້ບັນດາສະຫາຍຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບ, ທັງມອບໝາຍໜ້າທີ່ໃຫ້ກັນໃຫ້ທັນເວລາ ຢູ່ໃນຄະນະພັກ, ຢູ່ໃນຄະນະປະຈຳ, ຢູ່ໃນຄະນະກວດກາຂອງອົງຄະນະພັກ, ໃຫ້ລົງມືເຮັດວຽກໂລດ. ເພາະເວລາ ແລະ ຄວາມຮຽກຮ້ອງຕ້ອງການ ບໍ່ລໍຖ້າໃຫ້ມີຄວາມຊັກຊ້າແກ່ຍາວອີກແລ້ວ. ວຽກງານຜັນຂະຫຍາຍມະຕິຂອງກອງປະຊຸມຄັ້ງທີ 8 ຂອງບັນດາສະຫາຍນີ້ ມັນບົ່ງບອກເຖິງຄວາມຮີບຮ້ອນ, ເຖິງຄວາມຕໍ່ເນື່ອງ, ຄວາມເປັນລະບົບ ແລະ ຕ້ອງມີການຫັນປ່ຽນທີ່ເລິກເຊິ່ງແຕ່ຫົວທີໄປໂລດ. ອັນນັ້ນອັນໜຶ່ງ. ສອງ, ບັນດາສະຫາຍຈະໄດ້ເອົາບັນຫາຂໍ້ຄົງຄ້າງທີ່ບັນດາສະຫາຍໄດ້ຊອກເຫັນ ທີ່ພາຍຫຼັງປະຕິບັດມະຕິກອງປະຊຸມໃຫຍ່ຂອງພວກສະຫາຍຄັ້ງທີ 7 ທີ່ຜ່ານມານັ້ນ ໃຫ້ມາຈັດລຽງເປັນບຸລິມະສິດ, ໃຫ້ມາຈັດລຽງເປັນບຸລິມະສິດ ເພື່ອໃຫ້ມີການແກ້ໄຂໃຫ້ຕົກໄປເປັນກ້າວໆ ແຕ່ລະອັນ ແຕ່ລະອັນ ຈົນກວ່າຈະສາມາດແກ້ຕົກໄປໃຫ້ໝົດ. ອັນນີ້ໃຫ້ໄວເທົ່າທີ່ຈະໄວໄດ້. ອັນທີສາມ ຂໍສະເໜີວ່າ ໃຫ້ສືບຕໍ່ສ້າງນະຄອນຫຼວງກາຍເປັນບັນດາໃຈກາງຂອງປະເທດ ຄືໄດ້ເວົ້າມາເມື່ອກີ້ນີ້ນະ ໃຫ້ມີການປ່ຽນແປງຢ່າງຮອບດ້ານ ເຫັນປະຈັກຕາ ແຕ່ລະມື້ແຕ່ລະວັນ. ຖ້າວ່າການປ່ຽນແປງທີ່ດີເຫັນປະຈັກຕາຂຶ້ນທຸກໆມື້ນັ້ນ ມັນຈະເປັນຕົວຢ່າງໃຫ້ແຂວງຕ່າງໆໃນທົ່ວປະເທດ ເປັນກຳລັງຈູງໃຈໃຫ້ການພັດທະນາທ້ອງຖິ່ນ ດ້ວຍແຜນການ, ແຜນງານ, ໂຄງການ ເພື່ອປັບຕົວຢ່າງທັນການ ແລະ ຕ້ານປາກົດການຫຍໍ້ທໍ້, ແກ້ບັນຫາທີ່ເກີດຂຶ້ນຢ່າງທັນການເດັດຂາດ ໂດຍການນຳເອົາຂໍ້ສະເໜີ ແລະ ການສົ່ງຂ່າວທີ່ສ້າງສັນ ຖືກຕົວຈິງຂອງມະຫາຊົນ, ຂອງພະນັກງານ, ທະຫານ, ຕຳຫຼວດ, ປະຊາຊົນ ທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນນີ້ ເຂົ້າມາສຶກສາຄົ້ນຄວ້າ ແລະ ແກ້ໄຂຢ່າງຈິງຈັງແທ້. ອັນທີສີ່, ນະຄອນຫຼວງວຽງຈັນຕ້ອງຮັບປະກັນວຽກງານປ້ອງກັນຊາດ ທຳຄວາມສະຫງົບໃຫ້ໄດ້ຢ່າງໜັກແໜ້ນ, ປະຕິບັດແນວທາງປ້ອງກັນຊາດ ທຳຄວາມສະຫງົບທົ່ວປວງຊົນຮອບດ້ານໃຫ້ດີທີ່ສຸດ, ຮັກສາມູນເຊື້ອ ເພາະວ່ານະຄອນຫຼວງວຽງຈັນເຮັດດີຢູ່ແລ້ວ ໃນໄລຍະທີ່ຜ່ານມາ. ພວກເຮົາຈະເຫັນໄດ້ວ່າທຸກໆເຫດການທີ່ເກີດຂຶ້ນ ຈະເປັນກອງປະຊຸມສາກົນ, ຈະເປັນການຕ້ອນຮັບຄະນະຜູ້ແທນຕ່າງປະເທດ ຫຼືວ່າຈະເປັນການຈັດບັນດາເຫດການຕ່າງໆຂອງລະດັບຊາດ, ລະດັບໂລກຢູ່ໃນນະຄອນຫຼວງວຽງຈັນນີ້ ພວກສະຫາຍໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຮັບປະກັນຄວາມປອດໄພ 100 ສ່ວນ 100. ອັນທີຫ້າ, ຂ້າພະເຈົ້າຄິດວ່າການສ້າງໃຫ້ນະຄອນຫຼວງໄດ້ມີການສັນຈອນສະດວກປອດໄພ, ແກ້ໄຂສິ່ງທີ່ເກີດຂຶ້ນໃນ ທີ່ຖືກປະຊາຊົນພົນລະເມືອງຈົ່ມວ່ານັ້ນ ໃຫ້ຫຼຸດໜ້ອຍຖອຍລົງໃຫ້ໄດ້. ຂ້າພະເຈົ້າຂໍເວົ້າອີກເທື່ອໜຶ່ງວ່າ ພວກເຮົາຢາກພະຍາຍາມຫຼີກເວັ້ນອັນທີ່ເອີ້ນວ່າ ຄຶດແນວໜຶ່ງ ຢາກໄດ້ແນວໜຶ່ງ ພັດໄປໄດ້ແນວອື່ນ. ອັນນີ້ນະ ຢາກສະເໜີແນວນັ້ນແຫຼະ. ຍົກຕົວຢ່າງວ່າ ນະຄອນຫຼວງວຽງຈັນຕ້ອງມີເສັ້ນທາງທີ່ປອດໂປ່ງ ກວ້າງຂວາງ, ສັນຈອນສະດວກ, ຫຼຸດຜ່ອນການລົດຕິດ, ຫຼຸດຜ່ອນອຸບັດຕິເຫດ. ຄວາມຄຶດອັນນີ້ແມ່ນດີແລ້ວ, ແຕ່ສິ່ງທີ່ເກີດຂຶ້ນຊຸມື້ນີ້ ເຮັດໃຫ້ເສັ້ນທາງແຄບເຂົ້າ, ເຮັດໃຫ້ລົດຕິດຫຼາຍກວ່າເກົ່າ, ອຸບັດຕິເຫດກໍອາດຈະຫຼາຍຂຶ້ນຕາມທ້ອງຖະໜົນ. ອັນນີ້ພວກສະຫາຍຕ້ອງຕັ້ງໃຈແກ້ໄຂແທ້ໆ. ກອງປະຊຸມຍັງໄດ້ຮຽກຮ້ອງມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ຈົ່ງເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນເອກະພາບ, ຄວາມເປັນເອກະລາດ, ເປັນເຈົ້າຕົນເອງ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ, ເຮັດໃຫ້ມະຕິກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດ, ຫັນເປັນແຜນການ, ໂຄງການລະອຽດເຂົ້າສູ່ວຽກງານຕົວຈິງໃຫ້ມີຄຸນນະພາບ, ເພື່ອຮັບປະກັນໃຫ້ແກ່ອົງຄະນະພັກນະຄອນຫຼວງວຽງຈັນ ມີຄວາມເຂັ້ມແຂງໜັກແໜ້ນ ແລະ ສາມາດຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງດຳເນີນເປັນເວລາ 2 ວັນ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ຜູ້ຊີ້ນຳຮອບດ້ານແຂວງຈຳປາສັກ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຮອງເລຂາຄະນະປະຈຳພັກແຂວງ, ກຳມະການ, ມີຜູ້ຕາງໜ້າຈາກແຂວງເຊກອງ, ສາລະວັນ, ຕະຫຼອດຮອດພະນັກງານປະຕິບັດອາວຸໂສບຳນານ, ບັນດາພະນັກງານຜູ້ແທນສົມບູນເຂົ້າຮ່ວມ. ເຊິ່ງວາລະຂອງກອງປະຊຸມ, ບັນດາຜູ້ແທນໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາໃສ່ການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດລົງຕາມຈຸດປະສົງ ແລະ ລະດັບຄາດໝາຍ, ພ້ອມທັງໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳຄິດຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ນີ້ ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້, ເຮັດໃຫ້ປວງປະຊາຢູ່ດີກິນດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດ 46 ສະຫາຍ, ຍິງຫົກສະຫາຍ, ເລືອກໄດ້ 41 ສະຫາຍ, ຍິງຫ້າສະຫາຍ. ຈາກນັ້ນໄດ້ໃຊ້ສິດເລືອກເອົາຜູ້ແທນສົມບູນຈຳນວນ 40 ສະຫາຍ, ຍິງຫົກສະຫາຍ ແລະ ສຳຮອງຫົກສະຫາຍ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 9 ໄດ້ພ້ອມກັນໃຊ້ສິດເລືອກເອົາຄະນະປະຈຳພັກແຂວງ ດ້ວຍການປ່ອນບັດໂດຍກົງ, ລົງຄະແນນສຽງປິດລັບ. ມີຜູ້ອອກສະໝັກເລືອກຕັ້ງ 16 ສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ 13 ສະຫາຍ. ກອງປະຊຸມໄດ້ເປັນເອກະພາບສົມບູນ, ເລືອກຕັ້ງເອົາເລຂາ, ຮອງເລຂາຄະນະບໍລິຫານງານພັກແຂວງດັ່ງນີ້: ໜຶ່ງ ສະຫາຍ ອະລຸນໄຊ ສຸນນະລາດ ເປັນເລຂາຄະນະບໍລິຫານງານພັກແຂວງ. ສອງ ສະຫາຍ ສຸພາບ ທຳມະຮັກສາ ເປັນຮອງເລຂາຄະນະບໍລິຫານງານພັກແຂວງ. ສາມ ສະຫາຍ ສຸກສະຫວັນ ວິໄລວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ກອງປະຊຸມເລືອກເອົາປະທານກວດກາ ແລະ ຮອງປະທານກວດກາຄະນະພັກແຂວງຄື: ໜຶ່ງ ສະຫາຍ ບຸນຄົງ ພັນວົງສາ ເປັນປະທານກວດກາພັກ, ສະຫາຍ ສີສຸກ ພົງວິຈິດ, ສະຫາຍ ຈິດສະໝອນ ບຸດຕິວົງ, ສະຫາຍ ບົວສອນ ວົງຫາຈັກ ເປັນຮອງປະທານກວດກາພັກ. ໂດຍກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ມີຄວາມເປັນເອກະພາບຮັບຮອງເອົາທິດທາງລວມ ຄາດໝາຍສູ້ຊົນຕາມ 11 ວຽກຈຸດສຸມໃນລາຍງານການເມືອງ, ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງໄດ້ວາງທິດທາງຄາດໝາຍ ແລະ ແຜນວຽກຈຸດສຸມ ເພື່ອເຮັດໃຫ້ເສດຖະກິດຂອງແຂວງຈຳປາສັກຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ມີຄຸນນະພາບ ໃນອັດຕາການເຕີບໂຕສະເລ່ຍ 6 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸເທົ່າກັບ 74.82 ລ້ານກີບ ຫຼື 3,490 ໂດລາສະຫະລັດ. ສືບຕໍ່ພັດທະນາແຂວງບົນພື້ນຖານໝາກຜົນຂອງແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ໂດຍສືບຕໍ່ຂຸດຄົ້ນນຳໃຊ້ຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ຖືເອົາຄຸນນະພາບເປັນຕົ້ນຕໍ, ສືບຕໍ່ພັດທະນາຕາມທິດສີຂຽວ ແລະ ຍືນຍົງ, ຖືເອົາເສດຖະກິດເປັນພື້ນຖານ, ວັດທະນະທຳສັງຄົມເປັນສຳຄັນ ແລະ ສິ່ງແວດລ້ອມເປັນສິ່ງຢັ້ງຢືນເຖິງຄຸນນະພາບຂອງການພັດທະນາ. ໂອກາດທີ່ມີຄວາມໝາຍຄວາມສຳຄັນຂອງກອງປະຊຸມ ກໍໄດ້ຮັບຟັງການໂອ້ລົມຈາກສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກຕື່ມອີກ. ອົງຄະນະພັກກະຊວງສຶກສາທິການ ແລະ ກິລາ ໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 10 ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາເປັນເວລາ 1 ວັນເຄິ່ງ ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ, ປັບປຸງລະບົບການສຶກສາ, ວິທະຍາສາດ ແລະ ກິລາ ໃຫ້ຫັນປ່ຽນຢ່າງແຂງແຮງ ແລະ ມີຄຸນນະພາບສູງຂຶ້ນ ຮັບໃຊ້ໃນພາລະກິດຂອງພັກ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ໂດຍພາຍໃຕ້ການເປັນປະທານຂອງສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ ກະຊວງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກອງປະຊຸມໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ ພ້ອມດ້ວຍຜູ້ແທນສົມບູນ ຈຳນວນ 368 ສະຫາຍ, ຍິງ 110 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 3,333 ສະຫາຍ. ກອງປະຊຸມໃຫຍ່ໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານກະຊວງສຶກສາທິການ ແລະ ກິລາ 5 ປີທີ່ຜ່ານມາ, ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີ 2026 ເຖິງ 2030. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກທັງຫົກພາກສ່ວນ ຄື ປັບປຸງວຽກງານການສຶກສາ, ອົບຮົມການເມືອງແນວຄິດໃນອົງການຈັດຕັ້ງມະຫາຊົນຂອງກະຊວງໃນເງື່ອນໄຂໃໝ່, ການພັດທະນາຄູໃຫ້ສອດຄ່ອງກັບສະພາບການໃໝ່, ຫັນປ່ຽນວຽກງານການສຶກສາຊັ້ນສູງໃນຍຸກອຸດສາຫະກຳ 4.0, ສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແລະ ການພັດທະນາກິລາກາຍະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າເທື່ອລະກ້າວ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງ 28 ສະຫາຍ, ເລືອກເອົາ 23 ສະຫາຍ, ຍິງຫົກສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກຈຳນວນເຈັດສະຫາຍ, ເປັນຍິງໜຶ່ງສະຫາຍ, ໂດຍໄດ້ເລືອກເອົາສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ເປັນເລຂາຄະນະບໍລິຫານງານພັກ, ສະຫາຍ ປະລິນຍາເອກ ນາງ ດາລາວອນ ກິດຕິພັນ ເປັນຮອງເລຂາ, ສະຫາຍ ຮອງສາດສະດາຈານ ປະລິນຍາເອກ ສິນທະວອນ ດາລາວົງ ເປັນປະທານຄະນະກວດກາພັກ, ສະຫາຍ ປະລິນຍາເອກ ຈັນທະວົງ ປັນຍາສິລິ, ສະຫາຍ ຄຳແສນ ໄຊຍະວົງ, ສະຫາຍ ທອງສຸກ ແກ້ວມະນີ ແລະ ສະຫາຍ ວຽງທອງ ພົນທະຈັກ ເປັນຮອງປະທານຄະນະກວດກາ. ສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ມີຄຳເຫັນໂອ້ລົມ ແລະ ທິດທາງລວມໃນການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍມີຄຳເຫັນຈຳນວນໜຶ່ງ ເພື່ອສະເໜີໃຫ້ກອງປະຊຸມໃຫຍ່ຂອງພວກເຮົາພິຈາລະນາດັ່ງນີ້. ກ່ຽວກັບການປັບປຸງກໍ່ສ້າງພັກ. ໜຶ່ງ, ຢາກສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ ດັ່ງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ, ກໍຄືຄຳຂວັນຂອງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກພວກເຮົາວາງອອກນັ້ນ, ເພື່ອຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ. ກ່ອນອື່ນໝົດ, ພວກເຮົາຕ້ອງສຸມໃສ່ປະຕິບັດທິດທາງສ້າງອົງຄະນະພັກຂອງພວກເຮົາໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ, ໂດຍສຸມໃສ່ ໃນນີ້, ກ່ອນອື່ນຖືສຳຄັນ ແລະ ເອົາໃຈໃສ່ຢ່າງຈົດຈ່ອຕໍ່ການກໍ່ສ້າງພັກທາງດ້ານການເມືອງ, ໂດຍນຳໃຊ້ຫຼາຍຮູບການ, ຫຼາຍວິທີການທີ່ອຸດົມສົມບູນສອດຄ່ອງ ເພື່ອໂຄສະນາເຜີຍແຜ່, ສຶກສາອົບຮົມພະນັກງານ, ສະມາຊິກພັກພວກເຮົາໃຫ້ຮັບຮູ້, ເຂົ້າໃຈ, ກຳແໜ້ນ, ເຊື່ອມຊຶມຢ່າງເລິກເຊິ່ງ ແນວທາງນະໂຍບາຍ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດໃນແຕ່ລະແນວ. ບົນພື້ນຖານນັ້ນ ເປັນເຈົ້າການຜັນຂະຫຍາຍ, ກຳນົດໜ້າທີ່ການເມືອງຂອງຕົນ, ຂອງອົງຄະນະພັກ, ຂອງຄະນະພັກແຕ່ລະຂັ້ນ, ຂອງແຕ່ລະສະຫາຍໃຫ້ຖືກຕ້ອງ, ຄົບຖ້ວນ ແລະ ສ້າງຄວາມຕັດສິນໃຈເດັດດ່ຽວແຫ່ງການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ພ້ອມດຽວກັນນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ທົ່ວອົງຄະນະພັກກະຊວງສຶກສາທິການ ແລະ ກິລາ ເອົາໃຈໃສ່, ຄະນະພັກທຸກຂັ້ນຕ້ອງສ້າງບາດກ້າວບຸກທະລຸ, ຫັນເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ 5 ປີຄັ້ງທີ 10 ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ເປັນຮູບປະທຳ, ໂດຍນຳເອົາທິດທາງລວມເປັນໜ້າທີ່ຕົ້ນຕໍໃນການນຳພາອົງຄະນະພັກກະຊວງ, ສ້າງໃຫ້ມີຄາດໝາຍສູ້ຊົນ ແລະ ແຜນດຳເນີນງານລະອຽດ ແລະ ມີຄວາມສັກສິດຕາມລະບຽບກົດໝາຍ, ມີການຕິດຕາມ, ກວດກາ ແລະ ປະເມີນຖອດຖອນບົດຮຽນ ເພື່ອໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານດີຂຶ້ນກວ່າເກົ່າ, ເພື່ອເພີ່ມຄວາມເຂັ້ມງວດໃນການຄຸ້ມຄອງບໍລິຫານງົບປະມານ ຫຼື ທຶນຮອນໃຫ້ຮັດກຸມ ແລະ ມີປະສິດທິພາບ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ເປັນເອກະສານເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ສຳເລັດລົງຢ່າງຈົບງາມໃນວັນທີ 26 ກັນຍາ 2025 ພາຍຫຼັງດຳເນີນມາເປັນເວລາ 2 ວັນ ທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍການເປັນປະທານຂອງສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອັດຕະປື, ເປັນກຽດເຂົ້າຮ່ວມຂອງສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ແທນສົມບູນ ພ້ອມດ້ວຍພະນັກງານປະຕິວັດອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ດຳເນີນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີນຳພາທີ່ເຂັ້ມແຂງ, ຄຸ້ມຄອງລັດ, ສັງຄົມດ້ວຍກົດໝາຍ, ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນບັນດາເຜົ່າ ແລະ ສູ້ຊົນພັດທະນາແຂວງອັດຕະປືກ້າວຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມບັນດາຜູ້ແທນສົມບູນຈຳນວນ 247 ສະຫາຍ, ຍິງ 36 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 11,228 ສະຫາຍ ໄດ້ເປັນເອກະພາບກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 11 ເປັນເອກະສານຮັບຮອງເອົາທິດທາງວຽກງານ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາປີ 2030 ເຊິ່ງໄດ້ສ້າງພື້ນຖານສຳຄັນໃຫ້ແກ່ການສືບຕໍ່ປັບປຸງ, ຍົກລະດັບປະສິດທິພາບໃນການຈັດຕັ້ງປະຕິບັດວຽກງານຂອງຄະນະພັກແຂວງ ໃຫ້ສາມາດເຮັດໄດ້ສຳເລັດໜ້າທີ່ການເມືອງຂອງຕົນໃນຊຸມປີຕໍ່ໜ້າ. ພ້ອມນີ້ ຜູ້ແທນສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງ, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 39 ສະຫາຍ, ເລືອກເອົາ 35 ສະຫາຍ, ຍິງ 5 ສະຫາຍ. ກອງປະຊຸມຄັ້ງປະຖົມມະລຶກ ເປັນເອກະສານເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ. ໃນນີ້ໄດ້ເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍນາງ ມີນາພອນ ໄຊຊົມພູ ແລະ ສະຫາຍ ທະນູໄຊ ບັນຊາລິດ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ສຸວັນສີ ແກ້ວວິເສີດ ເປັນປະທານກວດກາພັກແຂວງ, ສະຫາຍ ສົມຫວັງ ນາມສີນາ, ສະຫາຍ ຄຳປານ ກິ່ນສົມບັດ, ສະຫາຍ ວິໄລພອນ ແກ່ນຈັນ ແລະ ສະຫາຍ ໃຈພອນ ພາມຸງກຸນ ເປັນຮອງປະທານກວດກາ. ພ້ອມດຽວກັນນີ້ ຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ 19 ສະຫາຍ, ຍິງ 1 ສະຫາຍ ແລະ ຜູ້ແທນສຳຮອງ 3 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຈາກຂ່າວພາຍໃນປະເທດ, ສຳລັບຕອນນີ້ຈະໃຫ້ບັນດາທ່ານໄປຕິດຕາມຊົມ